ມຍນີ້ໜີປະຂ້ອຍແລ້ວເນາະ ຍ້ອນວ່າຂ້ອຍນີ້ພາເມຍກິນແຈ່ວກິນຜັກເນາະ ເພິ່ນກໍຢູ່ບໍ່ໄດ້ກໍເລີຍໜີເນາະ ໜີປະ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍບໍ່ໄດ້ເຂົ້າປ່າ ຫຼືວ່າເຂົ້າໄຮ່ ກໍເນື່ອງຈາກວ່າຝົນຕົກ ຄືຕອນນີ້ກໍກຳລັງຕົກຢູ່ ມັນຕົກຕັ້ງແຕ່ເຊົ້າເລີຍ. ຕອນນີ້ກໍເວລາ 8 ໂມງ 9 ໂມງ. ແຕ່ສຳລັບຄລິບນີ້ກໍບໍ່ມີຫຍັງມາກມາຍ ຊິມາຕອບຄຳຖາມທີ່ພີ່ໆ FC ຖາມມາຫຼາຍໆຄົນເນາະ ທີ່ຍັງຄ້າງຄາຢູ່ໃນໃຈ. ຂ້ອຍກໍຕອບໄປແດ່ໃນຄອມເມັນ ແຕ່ວ່າກໍຕອບບໍ່ເບິດ ກໍເລີຍມາຕອບໃນຄລິບນີ້ແຫຼະເນາະ ໃຫ້ທຸກຄົນໄດ້ຟັງນຳກັນ. ແລະ ຄອມເມັນທີ່ພີ່ໆຖາມມາຫັ້ນ ກໍເປັນຄອມເມັນກ່ຽວກັບເມຍ ວ່າເປັນຫຍັງຄືຊ່ວງນີ້ນີ້ບໍ່ເຫັນເມຍເຂົ້າຄລິບ ດົນແລ້ວບໍ່ເຫັນເມຍອອກມາຖ່າຍຄລິບນຳກັນ. ກໍມີ FC ບາງຄົນກໍຄອມເມັນມາວ່າເມຍນີ້ໜີປະຂ້ອຍແລ້ວເນາະ ຍ້ອນວ່າຂ້ອຍນີ້ພາເມຍກິນແຈ່ວກິນຜັກ ເພິ່ນກໍຢູ່ບໍ່ໄດ້ກໍເລີຍໜີ ໜີປະ. ແລ້ວກໍມີ FC ບາງຄົນກໍຄອມເມັນມາວ່າເມຍນີ້ໄປຮັບຈ້າງຢູ່ເກົາຫຼີ ຄອມເມັນແບບແປກໆເນາະ ແບບວ່າເຂົາຄອມເມັນຊົມແຊວຫັ້ນແຫຼະເນາະ ເວົ້າຫຍອກໃສ່ກັນ. ໃນຄລິບນີ້ແຫຼະ ເຮົາຊິມາເວົ້າສູ່ກັນຟັງ. ທີ່ຈິງຫັ້ນ ຢູ່ໃນຄອບຄົວເຮົາກໍບໍ່ມີບັນຫາແບບວ່າຜິດຖຽງກັນທາງໃດໆເລີຍເນາະ. ເຫດຜົນທີ່ເຮົາບໍ່ໄດ້ໄປຖ່າຍຄລິບນຳເມຍ ກະຍ້ອນວ່າເຮົາບໍ່ໄດ້ໄປເຮັດວຽກນຳກັນຫັ້ນແຫຼະ. ເພາະວ່າປົກກະຕິຫັ້ນ ຄລິບທີ່ຂ້ອຍຖ່າຍໄປໃນຢູທູບ ກະອີງຕາມຂ້ອຍເຮັດວຽກ ຂ້ອຍເຮັດວຽກອີ່ຫຍັງຂ້ອຍກະຖ່າຍໄປເນາະ. ແຕ່ຊ່ວງນີ້ນີ້ຂ້ອຍບໍ່ໄດ້ເຂົ້າໄຮ່ ບໍ່ໄດ້ໄປເສຍຫຍ້າໄຮ່ນຳເມຍ. ເມຍຂຶ້ນໄປເສຍຫຍ້າໄຮ່ຢູ່ເທິງພູ ຢູ່ເທິງພູ ໄຮ່ໃໝ່ ໄຮ່ທີ່ເຮົາຖາງປີນີ້ເນາະ. ໄຮ່ນັ້ນນີ້ແມ່ນເມຍເປັນຜູ້ເສຍຫຍ້າໄຮ່ ແຕ່ຂ້ອຍນີ້ຍັງບໍ່ທັນຂຶ້ນມາເສຍ ຍັງໄປເຮັດຄລິບທາງອື່ນເນາະ. ພານ້ອງແຍກໄປຫາປາ ຫຼືວ່າຊິດເບັດ ເອົາປາກັງປາພັນ. ອີກຢ່າງກະຊ່ວງນີ້ຝົນຕົກ ກະບໍ່ຢາກຂຶ້ນໄປເສຍຫຍ້າຫັ້ນແຫຼະ. ເຮົາເສຍຫຍ້າກະມັນບໍ່ຕາຍ. ແຕ່ເມຍນີ້ບໍ່ມີວຽກເຮັດ ເພິ່ນກະເລີຍຂຶ້ນໄປເສຍຫຍ້າ ມື້ລະເລັກມື້ລະນ້ອຍ. ເພິ່ນຢູ່ຊື່ໆຢູ່ບ້ານກໍບໍ່ໄດ້ ແຕ່ເຮົານີ້ກໍມີວຽກທີ່ເຮົາຕ້ອງເຮັດ ກໍໄປເຮັດທາງອື່ນດີກວ່າ. ຖ້າວ່າມັນແດດເມື່ອໃດ ເຮົາກໍຊິຂຶ້ນໄປເສຍຫຍ້ານຳເມຍຫັ້ນແຫຼະ ຖ່າຍຄລິບນຳເມຍນຳກັນ ກໍແບບນັ້ນ. ບໍ່ແມ່ນແບບວ່າມັນຊິມີບັນຫາແນວນີ້ແນວນັ້ນ ບໍ່ແມ່ນເນາະ. ຄື FC ບາງຄົນຄອມເມັນມາວ່າ ຍ້ອນວ່າຂ້ອຍນີ້ລ້ຽງເມຍບໍ່ກຸ້ມ ຫາຫຍັງຫຍັງກໍບໍ່ໄດ້ ໃຫ້ແຕ່ເມຍກິນອັນນັ້ນແຈ່ວກິນຜັກ ໃຜຊິຢາກຢູ່ນຳ. ແຕ່ຄັນເຮົາທຽບກັບຄົນຢູ່ໃນເມືອງ ເຂົາກໍບໍ່ຢາກຢູ່ຫັ້ນແຫຼະ. ສ່ຳທີ່ຂ້ອຍລ້ຽງເມຍຫັ້ນ ເຂົາບໍ່ຢາກຢູ່ດອກ ເຂົາກໍໜີປະຫັ້ນແຫຼະ. ແຕ່ວ່າຢູ່ບ້ານເຮົາ ແຕ່ລະຄອບຄົວກໍເປັນແບບນັ້ນ ການກິນການຢູ່ ເມຍຢູ່ບ້ານເພິ່ນກໍກິນແບບນັ້ນຫັ້ນແຫຼະ. ເຮົາຫາຫຍັງໄດ້ ເຮົາກໍກິນແບບນັ້ນ. ບໍ່ແມ່ນເຮົາຊິກິນແບບຫຼູຫຼາຄືຢູ່ໃນເມືອງບໍ່ໄດ້. ຢູ່ບ້ານເຮົາໄດ້ຫຍັງກໍກິນໄປຈັ່ງຊັ້ນ. ບໍ່ແມ່ນຊິມີຕະຫຼາດ ມີການຊື້ການຂາຍ ຢູ່ບ້ານເຮົານີ້ບໍ່ມີ. ຢາກໄດ້ຫຍັງກໍມີແຕ່ເຂົ້າປ່າ ອອກຫາເອງ ໄດ້ຫຼືບໍ່ໄດ້ກໍສຸດແຕ່ຄວາມສາມາດຂອງເຮົາເນາະ. ຄືຂ້ອຍນີ້ແບບວ່າຄົນທີ່ຫາກິນກໍບໍ່ຄ່ອຍເກັ່ງ ບໍ່ຄ່ອຍໝານປານໃດ. ບໍ່ຄືຄົນອື່ນເຂົາໃຊ້ປືນ ເຂົ້າປ່າເລິກກໍໄດ້ສັດໃຫຍ່ ໄດ້ອັນນີ້ໄດ້ອັນນັ້ນ. ຂ້ອຍນີ້ເລື່ອງປືນນີ້ກໍ ພໍໃຊ້ໄດ້ຢູ່ ແຕ່ວ່າບໍ່ເຄີຍໄດ້ສັດໃຫຍ່ ໄດ້ແຕ່ນົກແຕ່ໜູຫັ້ນແຫຼະ ໄປຍິງຕາມປ່າ ແຕ່ສັດໃຫຍ່ເຮົາບໍ່ເຄີຍ ຕັ້ງແຕ່ເກີດມາບໍ່ເຄີຍໄດ້ ຍອມ. ແລະ ສຳລັບສັດທີ່ເຮົາເຄີຍອອກໄປຫາ ກໍຄືປາເທົ່ານັ້ນເນາະ ທີ່ເຮົາເຄີຍພານ້ອງແຍກອອກໄປຫວ່ານແຫ ຫຼືວ່າສີດເບັດໃສ່ມອງ. ສັດທີ່ຂ້ອຍຫາຄ່ອນຂ້າງໄດ້ແດ່ ສັດນ້ຳ ສ່ວນສັດບົກນີ້ບໍ່ຢາກເປັນປານໃດຫັ້ນແຫຼະເນາະ ຫາກໍບໍ່ໄດ້. ບາງທີເຮົາໄປຫາກໍບາງຄັ້ງກໍບໍ່ໄດ້ພໍໂຕເລີຍເນາະ. ເຮົາໄປຫາຍິງນົກຍິງໜູນີ້ ບາງຄັ້ງບໍ່ໄດ້ ບໍ່ວ່າແຕ່ຂ້ອຍ ນາຍພານຄົນອື່ນກໍຄືກັນ. ແຕ່ຖ້າວ່າເຮົາລົງຫ້ວຍນີ້ບໍ່ພາດ ຕ້ອງໄດ້ກິນແນ່ນອນ. ເຖິງວ່າເຮົາຊິບໍ່ໄດ້ຫຼາຍກໍໄດ້ໜ້ອຍ. ອັນນັ້ນແຫຼະ ຂ້ອຍຈຶ່ງຕັດສິນໃຈວ່າລົງຫ້ວຍຈະດີກວ່າກັບໄປປ່າເລິກເນາະ. ແຕ່ຖ້າວ່າເຮົາເຂົ້າປ່າເລິກ ເຮົາໄດ້ສັດໃຫຍ່ ມັນກໍຄຸ້ມອີກ. ຖ້າວ່າເຮົາບໍ່ໄດ້ກໍເມື່ອຍລ້າໆເນາະ. ກໍເປັນແບບນັ້ນ ເຮົາຢາກຊີ້ແຈງໃຫ້ພີ່ໆ FC ໄດ້ຮັບຊາບເນາະ. ແລະ ສ່ວນແມ່ເນາະ ແມ່ກໍບໍ່ໄດ້ໄປເຮັດວຽກນຳເມຍ. ລະຫວ່າງແມ່ກັບເມຍນີ້ ກໍບໍ່ໄດ້ຜິດຖຽງກັນເລີຍເນາະ. ແຕ່ແມ່ນີ້ຍ່າງໄປໄຮ່ທີ່ເຮົາຖາງພື້ນທີ່ໃໝ່ຫັ້ນມັນໄກ ແມ່ຍ່າງໄປບໍ່ໄດ້ ກໍເລີຍແມ່ຕັດສິນໃຈມາເສຍຫຍ້າຢູ່ອັນເທິງບ້ານເຮົາ ໄຮ່ໃກ້ໆບ້ານນີ້ແຫຼະ ແມ່ມາເສຍ. ແບບວ່າປີນີ້ນີ້ເຮົາຖາງໄຮ່ນີ້ສອງພື້ນທີ່ ພື້ນທີ່ໃກ້ໆນີ້ແມ່ນແມ່ເປັນຜູ້ເສຍ ແລ້ວກະພື້ນທີ່ທີ່ໃກ້ພູຫັ້ນເມຍເປັນຜູ້ເສຍ. ແລະ ສ່ວນຂ້ອຍກັບນ້ອງແຍກ ວັນໃດວ່າງເຮົາກະມາຊ່ວຍເສຍຫຍ້ານຳແມ່ ຫຼືວ່ານຳເມຍ ຈະເປັນຈັ່ງຊັ້ນ. ຖ້າວ່າວັນໃດບໍ່ວ່າງເຮົາກະໄປເຮັດວຽກທາງອື່ນ ເພາະວ່າຂ້ອຍກັບນ້ອງແຍກນີ້ມີວຽກແບບເຮັດທາງອື່ນແດ່ເນາະ. ເມຍກັບແມ່ນີ້ແມ່ນບໍ່ມີວຽກອື່ນນອກຈາກການເຮັດໄຮ່ເທົ່ານັ້ນ. ແລະ ສ່ວນພໍ່ນີ້ກໍບໍ່ໄດ້ໄປໃສເນາະ ພໍ່ນີ້ເບິ່ງລູກຂອງເບົາຍືງ ເພິ່ນໄປເບິ່ງຢູ່ໄຮ່ນີ້ແຫຼະເນາະ ໄຮ່ຂອງເບົາຍືງ. ການຊ່ວຍເສຍຫຍ້ານີ້ແມ່ນມັນຂຶ້ນກັບມື້ກັບວັນເນາະ ບາງຄັ້ງເຮົາຕື່ນໄວກໍໄປເສຍຫຍ້ານຳເມຍ ແລ້ວກໍບາງຄັ້ງເຮົາຕື່ນຊ້າ ຫຼືວ່າມີວຽກອີ່ຫຍັງທີ່ເຮົາຕ້ອງເຮັດຢູ່ບ້ານຢູ່ເຮືອນ ກໍມາເສຍຫຍ້ານຳແມ່ໃກ້ໆຢູ່ນີ້ ຈະເປັນຈັ່ງຊັ້ນ ການເສຍຫຍ້າຂອງພວກເຮົາເນາະ. ສຳລັບຄົນທີ່ເຮັດວຽກໃນຄອບຄົວເຮົາກໍມີແຕ່ສາມຄົນ ສີ່ຄົນກັບນ້ອງແຍກ ມີຂ້ອຍ ເມຍ ແມ່ ແລ້ວກໍນ້ອງແຍກ. ຖ້າວ່ານ້ອງແຍກກໍໄປຮັບຈ້າງນີ້ກໍມີແຕ່ສາມຄົນອີກ. ບາງທີປີຕໍ່ໄປ ຖ້າວ່າຜີບໍ່ຂ້າໝາບໍ່ຢຽບນີ້ ແມ່ກໍອາດຈະບໍ່ໄດ້ເຮັດໄຮ່ເນາະ ແມ່ກໍເຖົ້າແກ່ແລ້ວ ຢູ່ບ້ານນີ້ແຫຼະ. ກໍມີແຕ່ຂ້ອຍກັບເມຍເທົ່ານັ້ນທີ່ເຮັດວຽກອີກ ເພາະວ່ານ້ອງໆນີ້ເຂົາບໍ່ຢູ່ບ້ານ ນ້ອງໆນີ້ຫຼາຍຄົນ ແຕ່ວ່າເຂົາໄປເຮັດວຽກນຳບໍລິສັດ ໄປຮັບຈ້າງຫາເງິນຫາຄຳນີ້ແຫຼະເນາະ ພໍໄດ້ໃຊ້ຊີວິດໃນປະຈຳວັນເນາະ. ຄັນຊິຢູ່ບ້ານເຮັດແຕ່ໄຮ່ແຕ່ສວນກໍບໍ່ໄດ້ຫຍັງເນາະ ບໍ່ມີເງິນຊື້ເຄື່ອງຂອງຕ່າງໆ ເພາະວ່າການເຮັດໄຮ່ຂອງພວກເຮົານີ້ກໍກິນບໍ່ກຸ້ມ. ເພາະສະນັ້ນນ້ອງໆເຂົາກໍຕັດສິນໃຈວ່າບໍ່ຢາກເຮັດໄຮ່ ກໍເລີຍໄປຢູ່ນຳບໍລິສັດ. ກໍຄືແບບນີ້ ເຮົາຢາກມາຊີ້ແຈງໃຫ້ພີ່ໆ FC ເບິດສູ່ຜູ້ສູ່ຄົນໄດ້ຮັບຮູ້ ເພາະວ່າຜ່ານມາກະຫຼາຍຄົນທີ່ຖາມເຂົ້າມາ ຄິດຮອດອັນນ້ອງອາເຕື້ອຍ ບໍ່ເຫັນມາເຮັດຄລິບນຳກັນ ມາຢູ່ນຳກັນເນາະ. ບາງທີຕໍ່ໄປຖ້າວ່າເຮົາໄດ້ມາເສຍຫຍ້າໄຮ່ຢູ່ເທິງໄຮ່ໃໝ່ ເຮົາກໍຊິຖ່າຍຄລິບໃຫ້ເບິ່ງອີກເນາະ ລະຫວ່າງຂ້ອຍກັບເມຍ ຫຼືວ່າພານ້ອງແຍກໄປເສຍຫຍ້ານຳກັນ. ສ່ວນແມ່ນີ້ກໍບໍ່ໄດ້ໄປ ຫຼືວ່າພໍ່. ແລະ ສຳລັບການມາຕອບຄຳຖາມຂອງພີ່ໆ FC ຄອມເມັນຖາມ ກໍໜ້າຊິເບິດພຽງເທົ່ານີ້ເນາະ. ຫວັງວ່າພີ່ໆ FC ຄົງເຂົ້າໃຈການໃຫ້ຄຳຕອບຂອງຂ້ອຍ ແລ້ວກໍມີຫຍັງທີ່ແບບວ່າພີ່ໆ FC ຍັງຢາກຖາມກ່ຽວກັບການດຳເນີນຊີວິດໃນຄອບຄົວເຮົາ ກໍສາມາດຖາມໄດ້ ເພື່ອຂ້ອຍຈະໄດ້ຕອບ. ຂ້ອຍກໍບໍ່ຢາກໃຫ້ພີ່ໆຕ້ອງຄ້າງຄາຢູ່ໃນໃຈຕໍ່ກັບຄອບຄົວຂອງພວກເຮົາເນາະ. ສິ່ງທີ່ພີ່ໆຖາມມານີ້ເປັນຄຳຖາມທີ່ດີທີ່ສຸດ. ເຂົາຖາມມາກໍເພື່ອຢາກໃຫ້ໃນຄອບຄົວເຮົາຫັ້ນແຫຼະດີ. ເຂົາຖາມຫາ ເຂົາຮັກ ເຂົາຫ່ວງ ເຂົາຈຶ່ງຖາມ. ຖ້າວ່າເຂົາບໍ່ຮັກບໍ່ຫ່ວງນີ້ ບໍ່ມີໃຜຖາມດອກ. ບໍ່ຕ່າງຫຍັງກັບອັນຄົນໃນບ້ານໃນເຮືອນເຮົາຫັ້ນແຫຼະ. ຄົນໃດແບບເຮົາເຄີຍເວົ້າເຄີຍວ່າ ເຮົາກໍຍັງຮັກຍັງຫ່ວງ. ຖ້າວ່າຄົນໃດແບບເຮົາບໍ່ຢາກປາກນຳ ບໍ່ຢາກເວົ້ານຳ ສະແດງວ່າຄົນນັ້ນນີ້ເຮົາກໍບໍ່ຢາກຮັກແລ້ວ ມີບັນຫາເລັກນ້ອຍເນາະ. ກໍເປັນການດີເນາະ ສິ່ງທີ່ຖາມເຂົ້າມາ ຫຼືວ່າໃຫ້ກຳລັງໃຈຂອງພີ່ໆ FC ເບິດສູ່ຄູ່ສູ່ຄົນເນາະ ເປັນດີທີ່ສຸດ. ສຳຄັນສຸດນີ້ແມ່ນການເບິ່ງຄລິບຂອງເຮົາ ຄອມເມັນ ທຸກຄອມເມັນ ໃຫ້ກຳລັງໃຈມາຕະຫຼອດ ອັນນັ້ນສຳຄັນສຸດເນາະ. ແລະ ເຮົາກໍບໍ່ມີຫຍັງຊິຕອບແທນໄດ້ໃຫ້ພີ່ໆ FC ເບິດສູ່ຄູ່ສູ່ຄົນ ທີ່ຄອຍຊັບພອດໃຫ້ຄອບຄົວຂອງເຮົາ ຫຼືວ່າໃຫ້ບ່າວຍັບເນາະ. ກໍມີແຕ່ຊິສົ່ງຄຳຂອບອົກຂອບໃຈໃຫ້ພີ່ໆ FC ເບິດສູ່ຄູ່ສູ່ຄົນ. ຈັ່ງໃດກໍຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆ ທີ່ຄອຍຊັບພອດ ຄອຍໃຫ້ກຳລັງໃຈ ຄອຍເບິ່ງຄລິບຂອງຂ້ອຍເນາະ. ຈັ່ງໃດກໍຂອບຄຸນຫຼາຍໆເນາະ ແລະ ຢາກຂໍໃຫ້ພີ່ໆ FC ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂອບໃຈຫຼາຍໆ ແລະ ສຳລັບຄລິບນີ້ເຮົາກໍຊິລາທ່ານຜູ້ຊົມໄປກ່ອນ. ສະບາຍດີ.